ສະບາຍດີ FC ທຸກໆຄົນເນາະ, ມື້ນີ້ເຮົາຈະມາແນະນຳກ່ຽວກັບການໃສ່ເຫຼັກສອງຊັ້ນໃຫ້ລູກຄ້າເນາະ, ກ່ຽວກັບວ່າເພິ່ນວ່າໃສ່ຈັ່ງໃດເນາະ, ຍັງນຳໃຊ້ບໍ່ເປັນເຫຼັກສອງຊັ້ນໂຕນີ້ເນາະ, ວ່າເຮັດໄວ້ລົມຈັ່ງໃດ ມັນຄືເປັນແນວນີ້ເນາະ. ເຮົາຈະມາເວົ້າຈັ່ງຊີ້ເນາະ, ກ່ຽວກັບເຫຼັກສອງຊັ້ນໂຕເທິງຕໍ່ກັບຊຸບເປີແວວໂຕນີ້ເນາະ, ມັນຈະຕໍ່ກັບຊຸບເປີແວວນີ້ເນາະ. ແບບນີ້ເນາະ. ໂຕນີ້ເປັນເຫຼັກເກົ່າເດີ, ເຮົາມາຣີວິວ ອັນ ສາທິດໃຫ້ເບິ່ງຊື່ໆ. ໂຕລຸ່ມນີ້ຕັ້ງໄວ້ທີ່ 13 14 ແລ້ວກໍໄດ້ເນາະ, ຕັ້ງໄວ້ທີ່ 13 ຫຼືວ່າ 14 ເນາະ. ແລ້ວຫຼັງຈາກນັ້ນເຮົາປ່ອຍລົມໂຕເທິງອອກເນາະ. ເຮົາຢາກໃຫ້ມັນແຮງ ຢາກໄດ້ຄວາມໄວສູງ ເຮົາກໍປ່ອຍໂຕນີ້ອອກເນາະ. ໂຕນີ້ຊິໄປກ່ຽວແລ້ວເດີ, ເຮົາຕັ້ງແລ້ວ ແລ້ວກໍເຮົາກໍມາແປງໂຕນີ້ເນາະ, ເອົາແຈຫົກຫຼ່ຽມມາເນາະ, ແຈຫົກຫຼ່ຽມມາຫັນກົ້ນໂຕນີ້ອອກເດ້. ຫັນກົ້ນໂຕນີ້ອອກ ນີ້ ປິ່ນອອກເນາະ, ປິ່ນອອກກໍເປັນແບບນີ້ເນາະ. ຖ້າເຮົາຢາກໄລ່ລົມເພີ່ມຂຶ້ນເນາະ, ເຮົາກໍຖອຍອອກມາເນາະ, ຖອຍໂຕນີ້ອອກເນາະ, ຢາກໄລ່ລົມເພີ່ມຂຶ້ນເດ້, ຖອຍນັອດໂຕນີ້ອອກນີ້, ຖອຍນັອດໂຕນີ້ອອກໜ້ອຍໜຶ່ງເນາະ, ແລ້ວເຮົາກໍຫັນໂຕນີ້ເນາະ. ເດ້ ຫັນເຂົ້າ ຫັນເຂົ້າຈ້ຳໆຄືເກົ່ານີ້, ອັດແໜ້ນສ່ຳນີ້ກໍໄດ້ແລ້ວເນາະ. ເດ້ ເຫຼັກໂຕລຸ່ມນີ້ໄຫຼກໍບໍ່ເປັນຫຍັງເນາະ, ເພາະຍັງມີໂຕເທິງຊ່ວຍເນາະ. ດຽວຈັກໜ່ອຍເຮົາຊິຕອບຄຳຖາມ ສອງຄຳຖາມໃຫຍ່ເນາະ ໃຫ້ FC ແລ້ວກະທ່ານຜູ້ຊົມເນາະ, ຫຼາຍໆຄົນທີ່ຖາມເຮົາມາຕະຫຼອດ ແຕ່ວ່າເຮົາບໍ່ມີເວລາຕອບເນາະ. ຖ້າຢາກໃຫ້ລົມແຮງລົມຄ່ອຍ ແມ່ນປັບຕົວເຮົາຫັນຫວ່າງກີ້ເນາະ, ຫັນອອກ ຫັນນັອດຕົວນັ້ນອອກ. ຖ້າຢາກໃຫ້ມັນແຮງກໍຫັນນັອດຕົວນີ້ເຂົ້າເນາະ. ຖ້າຢາກໃຫ້ມັນແຮງເດີ ຫັນນັອດຕົວນີ້ ເຮັດຄືເຮົາເຮັດໃຫ້ຫວ່າງກີ້ເນາະ. ຖ້າຢາກໃຫ້ມັນຄ່ອຍກໍຫັນຕົວນີ້ອອກ ນັອດຕົວນີ້ອອກເນາະ. ເຫຼັກຕົວນີ້ຈະມີຄວາມສະຖຽນສູງເນາະ, ມີຄວາມແມ່ນສູງ. ອາດຈະມາຕອບຄຳຖາມຈັກໜ້ອຍໜຶ່ງເນາະ. ດຽວ ອັນນີ້ເປັນ K2 ເນາະ, ເຮົາກໍຈະມີແຕ່ K2 ກັບຕາກຕິໂກ້ເດີ, ເຄື່ອງໃຊ້ງອນຫ້ວຍເດີ ອັນນີ້ເດີ. ສຳລັບຜູ້ທີ່ຖ້າຝັກຕໍ່ນີ້ ກໍຖືວ່າຍັງບໍ່ທັນມີເນາະ ຝັກຕໍ່ເນາະ. ຢູ່ໃນລາວເຮົາ ເຮົາເບິ່ງກໍໜ້າຈະບໍ່ມີຮ້ານໃດມີຝັກຕໍ່ໃສ່ງອນດຽວນີ້ເນາະ, ໜ້າຈະວ່າຈະຂາດມາໄລຍະເປັນເດືອນແລ້ວເນາະ. ສຳລັບຝັກຕໍ່ໃສ່ງອນ ຍັງບໍ່ທັນມີຮ້ານໃດມີ ເຫັນມີເນາະ. ຄັນວ່າເຫັນມີກໍຈະແມ່ນວ່າໂຕຄ້າງເຄື່ອງກ່ອນໆ ຫຼືວ່າໂຕເກົ່າ ຄ້າງເຄື່ອງເກົ່າໆເນາະ. ຖືວ່າຝັກຕໍ່ໃສ່ງອນນີ້ຖືວ່າຂາດເນາະ, ຂາດຕະຫຼາດຊ່ວງນີ້ ຖືວ່າຂາດຕະຫຼາດໄປ. ເຮົາຈະມີແຕ່ຕາກຕິໂກ້ກັບ K2 ເນາະ ປັດຈຸບັນນີ້ຖືວ່າເຄື່ອງໃຊ້ງອນ. ອັນນີ້ເປັນສະປຣິງຂອງຄາບອນເນາະ, ຊຸດສະປຣິງຄາບອນຕົວນີ້. ຊຸດສະປຣິງຄາບອນມັນຈະແພງກວ່າຕົວທຳມະດາເດີ. ບາງຄົນຄິດວ່າແມ່ນອັນດຽວກັນ ມັນບໍ່ແມ່ນເນາະ. ຕົວໜຶ່ງລຳເຫຼື້ອມທຳມະດາ, ຕົວນີ້ເປັນຕົວຄາບອນເນາະ, ຖືວ່າແພງ ລາຄາແພງກວ່າໜ້ອຍໜຶ່ງເນາະ, ແຕ່ວ່າໃຊ້ງານທົນທານ ຕີລົມໄດ້ສະເໝີກວ່າຕົວທຳມະດາເນາະ. ສຳລັບຜູ້ທີ່ຍິງລູກສະຫຼັກເນາະ ກໍ ຫຼືວ່າລູກຫົວໂຫຼມກັບລູກສະຫຼັກເນາະ, ຖ້າຍິງລູກສະຫຼັກນີ້ໄດ້ໃຊ້ສະປຣິງຕົວໜຶ່ງເນາະ, ຕົວຮາກ ຕົວແຂງກວ່າໜ້ອຍໜຶ່ງເນາະ. ຖ້າວ່າຍິງລູກຫົວໂຫຼມກໍໃຊ້ສະປຣິງອ່ອນກວ່າໜ້ອຍໜຶ່ງເນາະ, ໃຊ້ສະປຣິງອ່ອນທີ່ວ່າອ່ອນ. ຖ້າວ່າໃຜຈະຍິງລູກສະຫຼັກກໍຕິດຕໍ່ຫາເຮົາເນາະ, ເຮົາຈະເອົາສະປຣິງຕົວນີ້ໃຫ້ເນາະ, ຕົວແຂງໆນີ້ໜ້ອຍໜຶ່ງໃຫ້, ເພາະວ່າສະປຣິງຕົວອ່ອນມັນຕີຈະບໍ່ ເຮົາຕັ້ງລົມຂຶ້ນສູງຕີ ມັນຈະບໍ່ຢາກແຟກເນາະ, ບໍ່ຢາກແຟກກັບໜ້າວາວ ລັອກແກນວາວ ມັນຈະອອກລົມຄ່ອຍເນາະ, ຈະຍິງບໍ່ໄດ້ລູກສະຫຼັກເນາະ. ເຮົາຕ້ອງປ່ຽນມາໃສ່ຕົວແຂງນີ້. ເຮົາຈະຕອບຄຳຖາມ FC ຜູ້ໜຶ່ງເນາະ ແລ້ວກໍທ່ານຜູ້ຊົມທີ່ວ່າຖາມເຂົ້າມາວ່າ ເປັນຫຍັງເຫຼັກເຮົາຕັ້ງໄວ້ທີ່ 12 ເນາະ, ລາວວ່າຄວາມໄວນີ້ ຕອນຕົ້ນໆເນາະ 920 ຕັ້ງລົມໄວ້ທີ່ 12 ຫຼັງຈາກໄປຍິງມາແລ້ວປະໄວ້ປະມານ 3-4 ມື້ ລົມຂຶ້ນເປັນ 950 ແລ້ວຍິງບໍ່ຢາກຖືກເນາະ ມັນເປັນຫຍັງ? ແຕ່ວ່າລົມນີ້ບໍ່ຮົ່ວ ອອກຢູ່ກົ້ນເນາະ ອອກບ່ອນປັບລົມ ເພິ່ນວ່າລົມບໍ່ຮົ່ວອອກຢູ່ນີ້ ໝາຍຄວາມວ່າເນາະ ບໍ່ຮົ່ວອອກຢູ່ນີ້ ແລັກກໍບໍ່ໄຫຼ ແລັກກໍຍັງຢູ່ 12 ຄືເກົ່າ ເປັນຫຍັງຄວາມໄວມັນຈັ່ງເພີ່ມຂຶ້ນ ແລ້ວກຸ່ມກະສຸນກໍປ່ຽນໄປເນາະ. ອັນນີ້ເຮົາຈະຕອບຄຳຖາມຈັ່ງຊີ້ ເຮົາຈະຕອບໃຫ້ງ່າຍໆຈັ່ງຊີ້ເນາະ. ຂໍຂອບອົກຂອບໃຈຫຼາຍໆກັບຄຳຖາມເນາະ ທີ່ດີເລີດຫຼາຍ. ສຳລັບຄຳຖາມນີ້ຖືວ່າ ອັນນີ້ມາເຮົາວ່າຈັ່ງຊີ້ເນາະ ໂຕນີ້ນະ ເວລາປ່ຽນຊຸບເປີລີນໂຕນີ້ນະເນາະ ເວລາເຮົາປ່ຽນຊຸບເປີລີນນີ້ ເຮົາຂັດເຂົ້າໄປ ອັນນ່າ ເກືອບໃຫ້ມັນຈຳໆເຫຼັກຊະເນາະ. ເຮົາຂັດໂຕນີ້ເນາະ ປ່ຽນຊຸບເປີລີນ ເຮົາຂັດເຂົ້າໄປໃຫ້ມັນຈຳໆເຫຼັກແບບນີ້ເນາະ ໃຫ້ມັນຟຽງໆເຫຼັກນີ້ເນາະ ເດ້ ມັນຈັ່ງບໍ່ມີຄວາມດັນສູງເນາະ. ຖ້າເຮົາຕອກເຂົ້າໄປແລ້ວ ແລ້ວປະເລີຍຫັ້ນນະ ຫຼືວ່າຂັດໜ້ອຍດຽວໜຶ່ງນະເນາະ ມັນຈະເຮັດໃຫ້ຄວາມດັນສູງ ຄວາມດັນລົມສູງ ຈະເຮັດໃຫ້ເຮົາປະໄວ້ປະມານ 2-3 ມື້ ມັນອາດຈະເຟີມຂຶ້ນເນາະ ແລັກເຮົາອາດຈະເຟີມຂຶ້ນ ເຟີມລົມຂຶ້ນ. ເພາະວ່າຖ້າເຮົາຈົ່ງຊຸບເປີລີນໂຕນີ້ຍາວນະເນາະ ຈົ່ງຊຸບເປີລີນໂຕນີ້ຍາວໆນະເນາະ ມັນຈະເຮັດໃຫ້ເຮົາ ອັນນ່າ ຫັນໂຕນີ້ອອກຫຼາຍເນາະ ຫັນໂຕຕັ້ງລົມນີ້ໄດ້ຫັນອອກຫຼາຍ ໝາຍຄວາມວ່າເນາະ. ຖ້າເຮົາຫັນຟຽງກໍ ຖ້າເຮົາອັນຖູຊຸບເປີລີນຟຽງແບບນີ້ກໍຊິປະມານ ຫັນປະມານສ່ຳນີ້ເນາະ 11 12 ປະມານຢູ່ສ່ຳນີ້ 11 12. ຖ້າວ່າເຮົາຈົ່ງຊຸບເປີລີນໂຕນີ້ຍາວນະເນາະ ຊຸບເປີລີນໂຕນີ້ຍາວນະ ມັນຈະຫັນອອກມາຮອດພີ້ເດ້ເນາະ ນີ້. ບາດນີ້ເຮົາຫັນໂຕນີ້ ປິ່ນໂຕນີ້ອອກຫຼາຍເນາະ ໃນເມື່ອຊຸບເປີລີນມັນຍາວເນາະ ຈຳເປັນໄດ້ປິ່ນອອກຍາວ ມັນຈັ່ງໄຫຼຕາມທີ່ຄວາມເຮົາຕ້ອງການ ເພາະວ່າຊຸບເປີລີນມັນຍາວເນາະ. ບາດນີ້ຄວາມດັນແຮງລົມມັນສູງ ເຮັດໃຫ້ຊຸບເປີລີນເຈົ້ານີ້ລຸ້ມ ວຸ້ມເນາະ ວຸ້ມເຂົ້າໄປ ຫຼືວ່າຫຼຸບເຂົ້າໄປ ຈະເຮັດໃຫ້ຄ່າຂອງລົມຂອງເຈົ້າປ່ຽນໄປເນາະ. ອັນນີ້ແຫຼະເຮົາວ່າຕັ້ງໄວ້ 900 ອັນນ່າ ຕັ້ງໄວ້ ຄວາມໄວ 920 ມັນຊິປ່ຽນເປັນ 950 ອັນນີ້ແຫຼະ ຊຸບເປີລີນໂຕນີ້ມັນວຸ້ມເຂົ້າໄປເນາະ ເພາະໂຕນັ້ນມັນໄປຕຳເຂົ້າໄປເນາະ ຕຳເຂົ້າໄປໃນນີ້ ຕຳມັນເຮັດໃຫ້ຊຸບເປີລີນນີ້ວຸ້ມ. ໃນເມື່ອມັນວຸ້ມ ມັນຊິເຮັດໃຫ້ຄ່າຂອງລົມປ່ຽນ ໃນເມື່ອຄ່າຂອງລົມປ່ຽນ ມັນຍິງອາດຈະບໍ່ກຸມ ບໍ່ຖືກເນາະ. FC ແລ້ວກະທ່ານຜູ້ຊົມທຸກໆຄົນນີ້ ປືນຍິງໃນລະອາທິດໜຶ່ງ 2 ອາທິດ 3 ອາທິດ ຖືກຫຼີແລ້ວ ການນັ້ນໄປມັນຍິງບໍ່ຢາກຖືກ ໃຫ້ມາກວດເບິ່ງຊຸບເປີລີນໂຕນີ້ເນາະ ມັນວຸ້ມຢ່າງແນ່ນອນເນາະ ຕ້ອງຖູໃຫ້ມັນຟຽງຄືເກົ່າ. ໄລຍະການຖູນີ້ຕ້ອງໃຊ້ໄວແກ່ໆເນາະ ໄວແກ່ໆ ແລ້ວກໍໄວອ່ອນຕາມລຳດັບ ຕາມລຳດັບມາ ເຮັດໃຫ້ມັນກັກລົມຢູ່. ບາດນີ້ເນາະ ອັນນີ້ເປັນແຫວນຂອງໝູ່ VR ເນາະ ໝູ່ VR ແທ້. ບາດນີ້ເນາະ ກ່ຽວກັບແລັກນີ້ ຖ້າວ່າບາງຄົນວ່າ ຖາມເຮົາວ່າເນາະ ວ່າຖູຈຳແລ້ວ ຖູງາມລະອຽດແລ້ວກໍບໍ່ຢູ່ ເປັນຫຍັງບໍ່ຢູ່ເນາະ? ມັນເປັນຫຍັງ ບອກສາເຫດໃຫ້ແດ່ເນາະ. ອັນນີ້ເຮົາຈະບອກ ເວົ້າງ່າຍໆຈັ່ງຊີ້ເນາະ ກ່ຽວກັບອັນຖູເຂົ້າຈຳນີ້ ຖູງາມປານໃດກໍບໍ່ຢູ່ຫັ້ນນະ. ອັນນີ້ຫົວໂຕນີ້ມັນປຸ່ມເນາະ ໂຕນີ້ຈະເປັນຫົວແຫຼມ ຫົວແຫຼມນີ້ຈະກັກລົມໄດ້ດີກວ່າໂຕຫົວປຸ່ມ. ຫົວໂຕນີ້ມັນປຸ່ມ ຊຸບເປີລີນມັນແຂງເນາະ ຊຸບເປີລີນໂຕນີ້ແຂງເກີນ ແຂງແລ້ວຫົວໂຕນີ້ປຸ່ມເນາະ ຈະເຮັດໃຫ້ກັກລົມໄດ້ຍາກ ມັນຈະບໍ່ຢູ່ເນາະ ມັນຈະບໍ່ຢາກກັກລົມຢູ່. ຊຸບເປີລີນມັນແຂງໂພດ ໂຕນີ້ມັນແຂງເກີນເນາະ. ຖ້າວ່າເປັນຫົວແຫຼມແບບນີ້ນີ້ ຊຸບເປີລີນແຂງນີ້ກໍຢູ່ເນາະ. ເຂົ້າໃຈຈັ່ງຊັ້ນ ກ່ຽວກັບການຫຼິ້ນເນາະ ການຫຼິ້ນກັນ. ສຳລັບປືນບໍ່ເກາະກຸ່ມນີ້ ສຳຄັນລະ ຜ່ານມາມັນເກາະເນາະ ສ່ວນຫຼາຍເນາະ ຕອນທຳອິດມັນເກາະ ຄືເຮົາເວົ້າໄປຫວ່າງກີ້ເນາະ ແລະ ຫຼັງໆມາບໍ່ເກາະ ໃຫ້ຖອດເຫຼັກໂຕນີ້ອອກມາ ຖູຊູເປີລີນໂຕນີ້ເນາະ ເພາະວ່າມັນວຸ້ມຂຶ້ນໄປ. ເຈົ້າບໍ່ມີເຄື່ອງແທກຄວາມໄວ ເຮົາວ່າແລ້ວແນວນີ້ເນາະ ດີແລ້ວວ່າເຈົ້າມີເຄື່ອງແທກຄວາມໄວ ເຈົ້າຈັ່ງຮູ້ວ່າຕອນຕົ້ນນີ້ 920 ປະໄວ້ປະມານອາທິດໜຶ່ງສອງອາທິດ ແລ້ວຂຶ້ນເປັນ 940 ຫຼື 950 ເນາະ. ຖ້າເຈົ້າບໍ່ມີເຄື່ອງແທກຄວາມໄວ ເຈົ້າກໍອາດຈະບໍ່ຮູ້ວ່າເປັນນຳຫຍັງເນາະ ເຮົາກໍຈະບໍ່ສ້າງຕອບຄຳຖາມຂອງເຈົ້າໄດ້ ອັນນີ້ເນາະ. ອັນນີ້ກໍເຄື່ອງແທກຄວາມໄວນີ້ ມັນເປັນສິ່ງທີ່ສຳຄັນທີ່ສຸດເນາະ ໃນການຫຼິ້ນ. ຖ້າເຮົາບໍ່ມີເຄື່ອງແທກຄວາມໄວນີ້ ເຮົາບໍ່ຮູ້ວ່າລົມອອກຫຼາຍຫຼືອອກໜ້ອຍເນາະ. ເຮົາບໍ່ຮູ້ວ່າມັນອອກ 700 ບໍ່ ຫຼືວ່າ 800 900 ອີ່ຫຍັງ ເຮົາບໍ່ຮູ້ອີ່ຫຍັງເລີຍເນາະ ມີແຕ່ຕັ້ງຮາວໄປ ຕັ້ງຮາວໄປ ຕັ້ງຮາວໄປກໍໄດ້ຄືກັນເນາະ. ຖ້າເຈົ້າຈັກຕັ້ງຮາວໄປ ຕັ້ງ 11 2 ບໍ່ຖືກ ເອົາລົງມາ 11 11 ບໍ່ຖືກ ລົງມາ 10 10 ບໍ່ຖືກ ລົງມາ 9 ສ່ຳນີ້ບໍ່ຖືກນີ້ ປືນເຈົ້າມີບັນຫາເນາະ. ຕ້ອງໄດ້ອັບເກຣດຕົວໃໝ່ ອັບເກຣດໄປເບື້ອງອື່ນໆຫັ້ນເນາະ. ສຳລັບປືນເຄີຍຖືກມາກ່ອນນີ້ ມັນມີແຕ່ສອງບັນຫາ ອັນຫຼັງໆມາຍິງບໍ່ຖືກ ໜຶ່ງ ອະນາໄມລຳມັນເນາະ ລຳມັນ ໂຕນີ້ເປັນລຳຂອງລັດກອນວໍເທີເນາະ ຕໍ່ຍອດຈາກ XM8 ເຈົ້າອະນາໄມລຳມັນໃຫ້ສະອາດເນາະ ເອົາເຫຼັກຊວງ ເຂົາເຈົ້າກໍຂາຍຫຼາຍເນາະ ມາຊວງມາແຊໃຫ້ມັນສະອາດ ໃຫ້ມັນສະອາດ ໃຫ້ມັນເຫຼື້ອມມັນໃສຄືເກົ່າເນາະ ໃຫ້ມັນສະອາດໆ. ຫຼັງຈາກອະນາໄມລຳແລ້ວ ຍິງກໍຍັງບໍ່ເກາະກຸ່ມ ກໍບໍ່ມີບັນຫາຫຍັງຫຼາຍເນາະ. ຖ້າລຳມັນສະອາດແລ້ວ ໜຶ່ງກໍລົມແຮງໂພດ ສອງມາລົມຄວາຍໂພດເນາະ ສາມມາລະບົບຊູໂລດເຈົ້າ ໝາກຄວານເຈົ້າ ມັນເປັນໝ້ຽງ ຫຼືວ່າເປັນສະໜິມອີ່ຫຍັງຫຼາຍເນາະ. ບາງຮ້ານເຂົາເຈົ້າຂາຍ ເຂົາເຈົ້າຈະບໍ່ໄດ້ຟັດໃຫ້ເນາະ ໝາກຄວານນັ້ນ ມັນເຮັດໃຫ້ໝາກຄວານນັ້ນແລ່ນໄປຍາກ ແລ່ນໄປຕີຍາກເນາະ. ບາງຄັ້ງມັນກໍແລ່ນສະດວກ ບາງຄັ້ງກໍແລ່ນບໍ່ສະດວກເນາະ. ມັນເປັນແນວນັ້ນເນາະ. ລອງເບິ່ງ ຄັນວ່າບໍ່ແມ່ນຄວາມເຮົາເວົ້າເນາະ ປັບໝາກ 10 ໂລດ ຖ້າໃຜເຮັດໄດ້ແນວນີ້ເນາະ. ສຳລັບຄຳຖາມຕົວທີສອງເນາະ ອັນນີ້ເພິ່ນວ່າ ຢາກຖາມວ່າລູກເຂົ້າໄປໃນລຳຫ້າຫົກລູກນີ້ເຮັດຈັ່ງໃດເນາະ. ອັນນີ້ຖ້າເຂົ້າໄປໜ້ອຍນະ ເຈົ້າບໍ່ຮູ້ລັອກໂມເນາະ ເຈົ້າເປັນມືໃໝ່ເນາະ ອັນນີ້ເຮົາກໍບໍ່ວ່າກັນເນາະ. ມືໃໝ່ກັບມືເກົ່າ ເຮົາກໍບໍ່ວ່າກັນເນາະ. ເຂົ້າໄປຈັກລູກ ສີ່ລູກ ຫ້າລູກ ເພິ່ນວ່າເນາະ ເຮັດຈັ່ງໃດຈັ່ງຈະອອກເນາະ. ອັນນີ້ເຮົາຈະແນະນຳຈັ່ງຊີ້ເນາະ ມີແຕ່ໄປຊື້ທຽນຢູ່ຕະຫຼາດເນາະ ໄປຊື້ເຫຼັ້ມທຽນຢູ່ຕະຫຼາດມາຈູດໃຫ້ຊືນມັນອອກໄປເນາະ. ເອົາຢາງໂອລິງ ເອົາຢາງໂອລິງບັນດາຢູ່ໃນລຳນີ້ເນາະ ອອກໄປ ແລ້ວກໍໄປຊື້ທຽນຢູ່ຕະຫຼາດມາຈູດໃຫ້ຊືນມັນໄຫຼອອກເນາະ. ຖ້າວ່າເອົາເຫຼັກເຂົ້າໄປຕຳຫັ້ນນະ ຈະເຮັດໃຫ້ເສຍຄ້ຽວງ່າຍກວ່າລຸ້ນຈູດເນາະ. ລຸ້ນຈູດນີ້ໜ້າຈະ ເຮົາວ່າໜ້າຈະລຳ ໜ້າຈະຍັງໃຊ້ໄດ້ດີຢູ່ ໜ້າຈະຍັງໃຊ້ໄດ້. ຖ້າຈະເອົາເຫຼັກເຂົ້າໄປແຍ່ໄປຕຳໄປແທງອອກ ບາງທີມັນຄັບເນາະ ເຫຼັກເຂົ້າໄປຕຳມັນກໍບໍ່ອອກຫັ້ນນະ ມັນຄັບໂພດຫັ້ນນະ. ກໍມີແຕ່ວິທີດຽວ ຈູດອອກເນາະ ໃຫ້ເຈົ້າຈູດອອກ. ລຳເປນີ້ບໍ່ຊ່າງຊິແປງເນາະ ໂຕອື່ນເປນີ້ໂອເຄ ພໍໂອເຄ ພໍແປງໄດ້ ໂຕອື່ນເປ. ສຳລັບລຳເປນີ້ເຮົາກໍແປງບໍ່ໄດ້ ຖ້າຄ້ຽວມັນເປແລ້ວເນາະ ຊິມາເປັນແນວນັ້ນເນາະ. ອັນນີ້ມີຫຼາຍບັນຫາເນາະ ເຮົາກໍບໍ່ໄດ້ເວົ້າກັນເນາະ ເພາະວ່າເປັນມືໃໝ່ ເຂົາເຈົ້າກໍ ຜູ້ທີ່ບໍ່ຮູ້ກໍບໍ່ຮູ້ແທ້ເນາະ ອັນນີ້ເນາະ ຜູ້ທີ່ເຂົາເຈົ້າຮູ້ ເຂົາເຈົ້າກໍຮູ້ແທ້ເນາະ. ກໍຄືເຮົາເວົ້າໄປ ເວລາສອງເກົ່າຫັ້ນເນາະ ຜູ້ທີ່ເກັ່ງກວ່າເຮົາກໍຍັງມີເນາະ ການຫຼິ້ນ PCT ນີ້ເນາະ. ຖືວ່າຜູ້ທີ່ຍັງບໍ່ທັນຮູ້ກໍມີເນາະ ກໍຊິມີຄືແນວນີ້ເນາະ ອອກມາແບບນີ້ເນາະ ມີເຫຼັກຕົວນີ້ເນາະ. ສຳລັບຄຳຖາມຕົວໜຶ່ງ ເຮົາຈະຕອບໜ້ອຍໜຶ່ງຕື່ມເນາະ ວ່າລຳຊູເປີເຮວີນີ້ ຖືວ່າສັ່ງບໍ່ໄດ້ເນາະ ສັ່ງບໍ່ໄດ້ ບໍ່ໃຫ້ລູກຄ້າລໍຖ້າເນາະ ເພາະວ່າມັນບໍ່ມີຢູ່ແຕ່ຫວຽດນາມ ຫວຽດນາມນັ້ນນຳເຂົ້າຍາກເນາະ. ຖືວ່າລຳຊູເປີເຮວີເນາະ ມັນມີຂໍ້ດີຂໍ້ເສຍກໍຫຼາຍ ຂໍ້ດີມັນຫຼາຍກວ່າເນາະ ແລ່ນລົມໄດ້ໄວ ລູກບິນໄວ ຕັ້ງລົມໜ້ອຍ ລູກກໍບິນໄດ້ດີ ທ່ຽງດີ. ຖ້າວ່າເຮົາອັບເດດເຫຼັກນີ້ໄດ້ດີເນາະ ຖ້າວ່າເຮົາອັບເດດເຫຼັກນີ້ບໍ່ໄດ້ດີກໍສີມືລະດັບຂັ້ນເທບ ມາຍິງກໍບໍ່ຖືກດອກເນາະ ກໍປັບໝາກສອງຄືກັນຫັ້ນແຫຼະເນາະ. ລຳອີ່ຫຍັງລຳເນາະ ສຳຄັນກໍຕ້ອງອັບເກຣດເຫຼັກນີ້ໃຫ້ມັນເປັນທີໜຶ່ງກ່ອນເນາະ. ຂໍຂອບອົກຂອບໃຈຫຼາຍໆເນາະ ທີ່ເຂົ້າມາຕິດຕາມຮັບຊົມ.